ເຮືອນຫຼັງນັ້ນ ເຈົ້າຊິໃຫ້ຜົວຢູ່ເລີຍບໍ່ ຫຼືວ່າແບບໃດນີ້ນະ? ເລົ່າໃຫ້ຟັງແດ່ ມັນຈົບແລ້ວບໍ່? ຈົບແລ້ວ. ແບບໃດນີ້ນະ? ແບບຄືຂ້ອຍນີ້ປະເລີຍ ເຮືອນເດ້ ປະໃຫ້ຜົວເລີຍ. ຄິດຮອດລາວບໍ່? ບໍ່. ເປັນຈັ່ງໃດຄືບໍ່ຄິດຮອດຜົວ? ບໍ່ໄດ້ຄິດຮອດ ເອື້ອຍທຸກເດ້. ຄືເອື້ອຍນີ້ທຸກອີ່ຫຼີ ບໍ່ໄດ້ຄິດຮອດ. ມັນເມື່ອຍ ມັນທຸກຈັ່ງຊີ້ບໍ່? ໂດຍ. ຫາກໍຜູ້ດຽວ ຫາເຂົ້າກໍຜູ້ດຽວຂ້ອຍນີ້ ຂາຍໜໍ່ໄມ້ກໍຜູ້ດຽວຂ້ອຍນີ້. ພີ່ນ້ອງເນາະ ມາຕິດຕາມຮັບຊົມເບິ່ງນຳກັນອີກເນາະ ສຳລັບທາງແມ່ນ້ອງເອີງ ແມ່ລູກສີ່ເນາະ. ຕອນນີ້ກະຄອບຄົວນີ້ໄດ້ແຍກຍ້າຍ ຕ່າງຄົນຕ່າງຢູ່ໃຜຢູ່ມັນ ບາດນີ້ພີ່ນ້ອງເນາະ. ແຕ່ວ່າທາງແມ່ນ້ອງເອີງນີ້ ລາວເອົາລູກມາຢູ່ນຳພີ່ນ້ອງເນາະ. ໜັກໃຈກໍຄືທາງຜູ້ເປັນລູກນີ້ແຫຼະພີ່ນ້ອງ ເຮັດວຽກເຮັດງານ ຖ້າຊິປະຊິຖິ້ມ ຫຼືວ່າບໍ່ໃຫ້ມີຄົນເບິ່ງ ມັນກະເປັນໄປບໍ່ໄດ້ເລີຍພີ່ນ້ອງເນາະ. ເປັນລູກໃນທ້ອງໃນໄສ້ເຮົາບາດນີ້ເນາະ. ເອົາ ກະມື້ວານນີ້ເຮົາມາແຕ່ມັນມືດພີ່ນ້ອງເນາະ. ມື້ນີ້ເຮົາມາເບິ່ງນຳກັນເນາະ ວ່າບັນຍາກາດໝ່ອງທີ່ຊົນທີ່ພັກທີ່ພິງທີ່ເຊົານຳລາວ ໝ່ອງເຂົາເຈົ້າຢູ່ ໄປຖາມພູດຄຸຍນຳກັນເນາະພີ່ນ້ອງເນາະ. ເອົາ ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະນີ້ແຫຼະພີ່ນ້ອງເນາະ. ພີ່ນ້ອງ FC ກະທັກຖາມເຂົ້າມາ ກະທາງໝູ່ແຊງກະຢາກແຈ້ງໄດ້ວ່າ ທາງຄອບຄົວເພິ່ນນີ້ແຍກຍ້າຍກັນຢູ່ແລ້ວເນາະພີ່ນ້ອງ. ກະໄດ້ພູດຄຸຍທັງສອງກ້ຳສອງຝ່າຍ ທັງຜູ້ຫຼັກຜູ້ໃຫຍ່ເນາະ ກະໄດ້ສີກໃບຮັບຕ້ານແລ້ວພີ່ນ້ອງເນາະ. ຄັນຊິເວົ້າກະແມ່ລູກສີ່ເນາະ ຍົກຕົວຢ່າງກະຄືກັບທາງນ້ອງອອນຫັ້ນແຫຼະພີ່ນ້ອງ. ແຕ່ວ່າທາງນ້ອງອອນນີ້ລາວຍັງ ຜົວລາວຍັງຢູ່ນັ້ນຢູ່ພີ່ນ້ອງເນາະ. ແຕ່ວ່າອັນນີ້ຄືຕັດຂາດແລ້ວພີ່ນ້ອງ. ແຕ່ວ່າໜຶ່ງມາບ້ານເຮືອນຊານລານແປ້ນນີ້ ອັນນີ້ນີ້ບໍ່ຊຽງບໍ່ຮູ້ໄດ໋ນີ້ພີ່ນ້ອງເນາະ ເພາະວ່າບໍ່ຊຽງບໍ່ໄດ້ເປັນຄົນສ້າງ ມີແຕ່ເຮົາຕິດຕາມເບິ່ງຄວາມຂະຫຍັນທາງແມ່ນ້ອງເອີງເນາະພີ່ນ້ອງເນາະ. ແລ້ວກະທາງນ້ອງເອີງນີ້ກະເປັນຄົນງຽບພີ່ນ້ອງເນາະ. ໂອ້ຍ ເຫັນແລ້ວກະມື້ຄືນນີ້ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຊື້ແນວຢູ່ແນວກິນເນາະ ຊ່ວຍເຫຼືອເບື້ອງຕົ້ນມາໃຫ້ທາງແມ່ນ້ອງເອີງ. ມື້ນີ້ກໍພີ່ນ້ອງ ດຽວພູດຄຸຍຖາມຂ່າວຄາວ ແລ້ວກໍຈັ່ງໄປເອົາມາມອບໃຫ້ລາວເນາະພີ່ນ້ອງເນາະ. ເພາະມື້ນີ້ບໍ່ຊຽງກໍຊິໄດ້ເດີນທາງແລ້ວພີ່ນ້ອງເອີຍ ເດີນທາງກັບເມືອບ້ານກ່ອນເນາະ. ເອົາລະພີ່ນ້ອງເນາະ ກຳລັງພັນພື້ນພັນຫຼົວຢູ່. ເຮືອນກະຫຼັງນ້ອຍໆເນາະ. ເຮືອນນ້ອຍກໍບໍ່ແມ່ນເຮືອນລາວອີກສ່ຳໃດນີ້ພີ່ນ້ອງ ເຮືອນນ້ອງສາວບໍ່ ຄືນ້າສາວຫຍັງສັກຢ່າງນີ້ແຫຼະ. ແຕ່ວ່າເຂົາເຈົ້າບໍ່ໄດ້ຢູ່ ກໍໄດ້ມາຂໍທີ່ພັກພິງຢູ່ນີ້ກ່ອນ. ໂອ້ ນ້ອງເອີງກໍໃສ່ເສື້ອໂຕເກົ່າອີກແລ້ວນີ້ເນາະ ບໍ່ມີເສື້ອໃສ່ບໍ່ນີ້ເນາະ. ໂອ້ຍ ໂດຍ ເອົາ ສະບາຍດີເດີ. ໂດຍ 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 ເອົາ ສະບາຍດີ. ໂອ້ຍ ຢູ່ດີມີແຮງເນາະ. ພີ່ນ້ອງເອີຍ ພັນພື້ນອັນນີ້ເນາະ. ມາແຕ່ເຫິງນະບໍ່ ມາແຕ່ວຽກນະ? ເບິ່ງເດີ ເຮົາໂທດເດີ. ມາແຕ່ 11 ໂມງ. ມາແຕ່ 11 ໂມງ. ໂດຍ. ໄດ້ຫຍັງກິນເຂົ້າກິນນ້ຳທ່ຽງ? ກິນແລ້ວ. ໄດ້ຫຍັງກິນເອີຍ? ກິນໝີ່. ຕົ້ມໝີ່. ໂດຍ. ໂອ້ ຕົ້ມໝີ່ ໃຜຊື້ມາໃຫ້ ຫຼືວ່າຊື້ເອງບໍ່? ພໍ່ຕິງຊື້. ຄົນໃນບ້ານນີ້ບໍ່? ບໍ່ແມ່ນ ລາວຊອຍເດ້ ຊື້ໃຫ້ຂ້ອຍນີ້. ໃຜນະ ໃຜມາຫາເຈົ້າ? ບ່າວລາວ. ບ່າວລາວເຂົາມາຫາແລ້ວບໍ່? ໂດຍ. ມາຫາມື້ນີ້ບໍ່? ບໍ່ແມ່ນ ກາຍແລ້ວ ເຂົາ ບ່າວລາວໄປຫາ. ແຕ່ເຫິງນະບໍ່? ໂດຍ. ອໍ ບໍ່ ເຖິງວ່າຫາມື້ນີ້ນະ ບໍ່ໄດ້ມີໃຜມາຊັ້ນບໍ່? ຍັງບໍ່? ຍັງ. ໂດຍ ໂດຍ ໂອ້ຍ ແດດເນາະ ເອົາວາງກ່ອນກໍໄດ້ເນາະ ດຽວຈັ່ງຄ່ອຍພັນພື້ນ. ໂອ້ ຂຶ້ນໄປນັ່ງເທິງພຸ້ນກ່ອນ ເຮືອນກ່ອນພີ່ນ້ອງ. ມື້ຄືນນີ້ເຮົາຖາມກັນຍັງບໍ່ທັນໄດ້ອັນນີ້ພໍປານໃດ ເພາະວ່າມັນມືດ ແລ້ວກໍບວກກັບນີ້ແຫຼະພີ່ນ້ອງເນາະ. ກໍນັ່ງດີໆລູກ ນັ່ງພັບພຽບນີ້ ນັ່ງພັບພຽບຄືເອື້ອຍເຈົ້ານີ້. ນີ້ໆ ນັ່ງຄືນ້ອງເອີງນີ້ ນັ່ງພັບພຽບຢູ່ຫະ. ອົາ ໂອເຄ ບາດນີ້ ເອົາ ບອກທາງລູກໆເພິ່ນສະບາຍດີທາງປ້າລຸງກ່ອນ ຊ່ວຍບອກລູກເຈົ້າດູ. ສະບາຍດີລູກ. ສະບາຍດີ. ໂອ້ຍເນາະ ຄືໃສ່ເສື້ອແຕ່ໂຕເກົ່າແທ້ຜູ້ນີ້. ເກົ່າໆ ເມືອແຕ່ສວນເດ້ ເມືອແຕ່ສວນ. ເມື່ອວານນີ້ກໍໃສ່ເສື້ອໂຕເກົ່າເນາະ ມາມື້ນີ້ກໍຍັງເຫັນອີກຄືເກົ່າຢູ່. ໂດຍ ມີເສື້ອ. ບໍ່ມີເສື້ອຊັ້ນບໍ່? ໂດຍ. ເອົ້າ ເສື້ອຈັກໂຕນະ ຄືວ່າບໍ່ມີ? ມີແຕ່ໃຫຍ່ ເສື້ອນ້ອຍໆ ອໍ ມີແຕ່ໂຕໃຫຍ່. ໂດຍ. ໂອ້ ເນາະ ກິນຕົ້ມໝີ່ເນາະ ອີ່ມຢູ່ບໍ່ລະ ກິນຕົ້ມໝີ່ກັບເຂົ້າກັບນ້ຳ? ອີ່ມແລ້ວ. ອີກສອງຄົນນັ້ນໄປໃສຊະເອື້ອຍ? ໄປຫຼິ້ນບໍ່? ຢູ່ພຸ້ນ ເອົານ້ອງເລີຍ. ເອົານ້ອງ. ໂດຍ. ເຈົ້າຍັງມີຄົນນ້ອຍອີກຄົນໜຶ່ງເດ້ເນາະ? ໂດຍ. ຄົນນ້ອຍຜູ້ໜຶ່ງນັ້ນຈັກປີແລ້ວຜູ້ນັ້ນນະ? ຮອດແລ້ວ 2 ປີ. ສ່ຳບໍ່ ອັນນ່າ? ສ່ຳຍ່າງແລ້ວ ໄດ້ ໂອ້ ຍ່າງແລ້ວເນາະ. ໂດຍ. ຕໍ່ຈາກຄົນນີ້ແມ່ນບໍ່? ໂດຍ. ອໍ ຜູ້ເອື້ອຍ ຜູ້ໃຫຍ່ຫັ້ນເອົາເນາະ? ໂດຍ ຜູ້ອ້າຍ ຜູ້ອ້າຍເນາະ. ໂດຍ ອ້າຍກົກ. ອ້າຍກົກ. ໂອ້ຍ ພີ່ນ້ອງເນາະ ອັນລູກນຳກັນສີ່ຄົນນີ້ ລູກຜູ້ດຽວເບິດບໍ່? ໂດຍ. ປ້າ ພີ່ນ້ອງ ຜູ້ດຽວ ແລ້ວກໍຢູ່ນຳກັນ 10 ປີ ປີນ້ອຍໆເນາະ. ໂດຍ. ຢູ່ນຳກັນສີ່ຄົນກັນນີ້ແຫຼະພີ່ນ້ອງ ບໍ່ໄດ້ຄິດວ່າຊິເລີກຊິລາປະຮ້າງກັນເດ້ ນີ້ກໍຍັງນີ້ແຫຼະເນາະ. ອັນນີ້ກໍຍັງ ໂອ້ ເອື້ອຍບໍ່ໄດ້ຄິດຮອດລາວບໍ່? ບໍ່. ເປັນຈັ່ງໃດຄືບໍ່ຄິດຮອດຜົວ? ບໍ່ໄດ້ຄິດຮອດ ເອື້ອຍທຸກເດ້ ຄືເອື້ອຍນີ້ທຸກອີ່ຫຼີ ບໍ່ໄດ້ຄິດຮອດຜົວ. ຄັນວ່າຄິດຮອດຜົວຫັ້ນນະ. ບໍ່. ບໍ່ໄດ້ ບັດນີ້ບໍ່ໄດ້ຄິດວ່າຊິກັບໄປຫານຳກັນອີກ ຢູ່ນຳກັນອີກບໍ່? ບໍ່ຢາກກັບອີກ. ເປັນຈັ່ງໃດນະ? ເປັນທຸກເດ້. ເຂົາບັດໄປຢູ່ນຳກັນມັນເມື່ອຍ ມັນທຸກຈັ່ງຊີ້ບໍ່? ໂດຍ. ຫາກໍຜູ້ດຽວ ຫາເຂົ້າກໍຜູ້ດຽວຂ້ອຍນີ້ ຂາຍໜໍ່ໄມ້ກໍຜູ້ດຽວຂ້ອຍນີ້ ຂາຍ ຊື້ເຂົ້າລະ ຊື້ເຂົ້າລະ ຫາຜູ້ດຽວຂ້ອຍນີ້ຈົນເມື່ອຍ. ຜົວກໍບໍ່ໄດ້ຊ່ອຍຊ້ຳ. ບໍ່ ເຮົາຍອມຮັບຢູ່ ຕອນນັ້ນເຈົ້າຫາໜໍ່ໄມ້ ປໍ ບໍ່ດຶກເນາະ ຫາຢູ່ຫາກິນ. ຄັນບໍ່ໄດ້ໄປ ຄັນບໍ່ໄດ້ໄປຫາໜໍ່ໄມ້ ຈະບໍ່ມີເຂົ້າກິນ ບໍ່ມີລູກ ແບບກິນເຕັມທີ່ດີລາວ ລາວໄປນະ. ໂດຍ. ໄປຂາຍໜໍ່ໄມ້ລະ ຮ້ານເຊເວັນອີຕົນ ຄືຂ້ອຍນີ້ ປະກັນ ຊິຂ້ອຍເວົ້າລາວອີຕົນ ຊິໃຫ້ລູກຂ້ອຍຂະໜົມ ຂ້ອຍເວົ້າທຸກອີ່ຫຼີ ຂ້ອຍເບິ່ງຜົວ. ນັ່ງດີໆລູກ ນັ່ງດີໆ. ຜົວກໍຕີ ຜົວກໍໄລ່ໜີຕະຫຼອດ. ຂ້ອຍເວົ້າ ເຮືອນລະຜົວບໍ່ໄດ້ນອນ ໃຫ້ນອນຊ້ຳ ມີເງິນກໍໃຫ້ນອນ ບໍ່ມີເງິນກໍບໍ່ໃຫ້ນອນເລີຍ. ອ້າວ ບໍ່ຊ່າງວ່າແທ້ນີ້ ໄດ້ເງິນນະຈັ່ງໃຫ້ນອນຢູ່ເຮືອນ. ໂດຍ. ເອົ້າ ບາດເຮືອນກະຄືເຮືອນ ແລ້ວບັດນີ້ອັນທາງພີ່ນ້ອງເພິ່ນຝາກຖາມມາວ່າເຮືອນຫຼັງນັ້ນ ເຈົ້າຊິໃຫ້ຜົວຢູ່ເລີຍບໍ່ ຫຼືວ່າແບບໃດນີ້ນະ ເລົ່າໃຫ້ຟັງແດ່ ມັນຈົບແລ້ວບໍ່? ຈົບແລ້ວ. ແບບໃດນີ້ນະ? ແບບຄືຂ້ອຍນີ້ປະເລີຍ ເຮືອນເດ້ ປະໃຫ້ຜົວເລີຍ. ເຮືອນຫຼັງນັ້ນປະໃຫ້ຜົວນັ້ນຢູ່ເລີຍ. ໂດຍ. ຖ້າລາວເອົາເມຍມາໃໝ່ກໍແມ່ນຢູ່ຫັ້ນ. ໂດຍ. ຈັ່ງຊີ້ບໍ່? ໂດຍ. ຂ້ອຍຢາກຢູ່ກໍຂ້ອຍກໍທຸກ ທຸກອີ່ຫຼີ ຂ້ອຍບໍ່ຢາກຢູ່ ເຮືອນກໍຂ້ອຍປະ ຜົວບໍ່ໄດ້ໄປຫາ ໄປຫາເຂົ້າ ໄປຫານ້ຳ ຂ້ອຍກໍທຸກ ເມື່ອແຕ່ເຮັດວຽກເຮັດງານລະ ຜົວບໍ່ໄດ້ໜຶ້ງເຂົ້າ ບໍ່ໄດ້ຕັກນ້ຳ ຂ້ອຍກໍທຸກ ປະໃຫ້ຜົວ. ເອົາງ່າຍໆຊະ ຕອນຢູ່ນຳກັນນີ້ຄືທຸກແລ້ວ ຕອນນີ້ຄື ໂດຍ ມອບໃຫ້ເບິດເລີຍບາດນີ້ເນາະ. ໂດຍ. ເຮືອນນະມອບໃຫ້ຜົວຢູ່ເລີຍ. ໂດຍ. ແລ້ວກະບໍ່ໄດ້ສົນໃຈຫຍັງເລີຍ. ໂດຍ. ກັບມາຢູ່ພີ້ເນາະ. ໂດຍ. ເອົາ ປະມານນີ້ໄດ້ຊະພີ່ນ້ອງ ເອົາງ່າຍໆເລີຍ. ບາດນີ້ເຮືອນນີ້ຫຼັງນີ້ນະ ເຮືອນໃຜແທ້ນີ້ ຖາມອີກກ່ອນ ເຈົ້າຢູ່ນີ້ນະ? ເຮືອນອ້າຍ. ເຮືອນອ້າຍເຈົ້າບໍ່? ໂດຍ. ອ້າຍເຈົ້າໄປໃສຊະຕອນນີ້ນະ? ອ້າຍໄປຕັດເຊື້ອຫຍ້າ ເຊື້ອຫຍ້າສວນກ້ວຍເດ້. ແລະອ້າຍເຈົ້າກໍນອນຢູ່ນີ້ບໍ່ ເຮືອນຫຼັງນີ້ນະ? ບໍ່. ລາວນອນຢູ່ໃສ? ພຸ້ນ ນອນ. ລາວມີເຮືອນຢູ່ແມ່ນບໍ່? ໂດຍ. ອັນນີ້ນັ້ນເຮືອນລາວເນາະ? ໂດຍ. ບັດນີ້ອັນອ້າຍເຈົ້ານະໃຫ້ຊຸມເຈົ້າມານອນນີ້ບໍ່? ໂດຍ. ອັນເຮືອນພໍ່ແມ່ເຈົ້າແຕ່ກີ້ບໍ່ໄດ້ມີບໍ່ຊັ້ນ? ອັນ ນີ້ເຮືອນເກົ່າເດ້. ພໍ່ຂ້ອຍເຈັບຢູ່ເຮືອນເດ້. ອໍ ນີ້ບໍ່? ໂດຍ. ອັນວ່າພໍ່ເຈົ້ານະນອນຢູ່ຫຼັງນີ້ເນາະ. ໂດຍ ລາວເຈັບ ລຸກກໍບໍ່ໄດ້ຊ້ຳ. ໂດຍ ໂດຍ ໂດຍ. ພໍ່ນະປ່ວຍບໍ່ດຽວນີ້ນະ? ຢູ່ເຮືອນ. ຢູ່ເທິງເຮືອນນະ ລາວເປັນຫຍັງຫັ້ນນະ? ເປັນຕັບບາດເດ້ ໄປຕັບ ເຈັບຕັບເດ້. ຕັບແຂງຕັບຫຍັງນີ້ບໍ່? ໂດຍ. ລຸກກໍບໍ່ໄດ້. ຕອນນີ້ລາວນອນຢູ່ເທິງນີ້ບໍ່ດຽວນີ້? ໂດຍ. ບໍ່ໄດ້ໄປຫາໝໍຈັກເທື່ອບໍ່? ໄປຫາໝໍ ໝໍເວົ້າ ເວົ້າ. ເຄີຍກິນຢາຮັກສາຫຍັງນີ້ບໍ່? ກິນແລ້ວ. ໄດ້ດີຊ້ຳ. ຍັງຄືເກົ່າເນາະ. ໂດຍ ນີ້ກໍຈ່ອຍຢູ່ເຮືອນ. ລາວເຂົ້ານ້ຳລາວກິນໄດ້ຢູ່ບໍ່ຊະ? ໄດ້. ໂດຍ ໂດຍ. ລາວຢູ່ເທິງເຮືອນນີ້ດຽວນີ້ກະເນາະ. ໂດຍ. ອັນແມ່ໄດ້ສະ ໄປໃສສະແມ່? ແມ່ຕາຍ. ໂອ້ ແມ່ນັ້ນເສຍແລ້ວ. ໂດຍ. ໂອ້ ເອື້ອຍກໍສອງຄົນເສຍໝົດ ສາມຄົນເລີຍ. ອ້າວ ເນາະ. ເທົ່າກັບຕອນນີ້ເຈົ້າມີພີ່ນ້ອງນີ້ຢູ່ນຳກັນຈັກຄົນເກາະເອື້ອຍ? ພີ່ນ້ອງທີ່ຍັງຢູ່ຕອນນີ້ນະ? ຍັງສາມ. ຍັງສາມບໍ່? ໂດຍ. ນຳກັນສາມຄົນ. ໂດຍ. ແຕ່ວ່າກໍມີຄອບຄົວເບິດແລ້ວເນາະ? ໂດຍ. ຍ້າຍມາຢູ່ນຳລູກໆ ຢູ່ນຳກັນສີ່ຄົນ ນອນຢູ່ນີ້ເນາະ? ໂດຍ. ພີ່ນ້ອງ. ແຕ່ວ່າແບບເຮືອນມູນເຮືອນມັງນະຢູ່ຂ້າງຫຼັງນີ້ເນາະ ຫຼັງຢູ່ນີ້ເນາະ. ໂດຍ. ໃຜສະເປັນຄົນດູແລທາງພໍ່ເຈົ້າຕອນນີ້ນະ? ຂ້ອຍນີ້ ເມືອແຕ່ຊວນ ຂ້ອຍຫາພໍ່ ໄປຫາພໍ່ ເມືອເຮັດວຽກ ສົງສານພໍ່ ຢ້ານພໍ່ຕາຍແດ່. 11 ໂມງກໍເຂົ້າເມືອ. ໂດຍ. ປະມານ 1 ໂມງ ເກືອບ 2 ໂມງ ນີ້ກໍ 11 ໂມງຄ່ອຍເມືອ. ພໍ່ກໍຢູ່ຜູ້ດຽວ. ບັດນີ້ອັນຕັ້ງແຕ່ເຈົ້າຍັງບໍ່ທັນໄດ້ເລີກລາກັບຜົວນະ ໃຜສະຢູ່ເຮືອນເບິ່ງດູແລພໍ່? ອ້າຍບໍ່ ຫຼືວ່ານ້ອງ? ອ້າຍ. ອ້າຍເປັນຄົນດູແລບໍ່? ໂດຍ. ຂ້ອຍກໍດູແລຄືກັນ ດູແລຈົນຢ້ານຜົວຮ້າຍ ຜົວຊື້ປາລະຜົວບໍ່ໃຫ້ ໃຫ້ເລີຍ. ຂາຍໜໍ່ໄມ້ລະຊື້ປາລະຜົວບໍ່ໄດ້ ຜົວບໍ່ໃຫ້ຊື້ ຄັນຊື້ຖືກຂ້ອຍປີ້ງໝົດ ຜົວກິນໝົດ ບໍ່ໃຫ້ ໃຫ້ເດ້. ເນາະ ພີ່ນ້ອງເອີຍ ແຕ່ຊິເບິ່ງລູກນີ້ ທັງພໍ່ກໍປ່ວຍອີກບາດນີ້ເນາະ. ໂດຍ. ໂອ້ ເນາະ ສຽງເດັກນ້ອຍພີ່ນ້ອງໄຫ້ແຊວໆຢູ່. ໂອ້ຍ ນີ້ກໍເບິ່ງແລ້ວ ພໍ່ນອນ. ພໍ່ເຈົ້ານອນຊັ້ນບໍ່? ໂດຍ ນີ້ກໍ ໂດຍໆ ປຸກຕະຫຼອດ ປຸກຢ້ານພໍ່ຕາຍ ບໍ່ຮູ້ຫຍັງ. ໂອ້ ປຸກລາວຫັ້ນບໍ່? ໂດຍ. ແບບວ່າປຸກໃນຄັນ ຄ້າຍໆວ່າຢ້ານລາວອັນນີ້ເນາະ. ໂດຍ. ນັ່ງກໍບໍ່ໄດ້ເລີຍ ດຽວນີ້ນະ. ໂດຍ. ພໍ່ເຈັບ ລ້ຽງລູກ ລ້ຽງມາຜູ້ດຽວ. ເປັນໄດ ມັນຍັງມານັ່ງນິ່ງແທ້. ນັ່ງດີໆລູກ ນັ່ງດີໆ ບໍ່ຕິ. ເນາະ ນ້ອງເອີງ ບໍ່ໄດ້ເຂົ້າໂຮງຮຽນບໍ່ເອື້ອຍ? ເຂົ້າ. ເຂົ້າຢູ່ເນາະ. ໂດຍ. ຍັງຄູບໍ່ໄດ້ມາເດ້. ແຕ່ວ່າຄູບໍ່ໄດ້ມາບັດນີ້ເນາະ ກໍເລີຍບໍ່ໄດ້ເຂົ້າໂຮງຮຽນ. ຕິແລ້ວຊະພີ່ນ້ອງເນາະ. ເປັນມຸ້ງໝອນ ຜ້າຫົ່ມ ຜ້າແພ ກະເປັນຈັ່ງໃດເອື້ອຍ? ມີເບິດຢູ່ບໍ່? ຄົບຢູ່ບໍ່? ມີ ຄັນລູກເຕົ້າ ຕຸ້ມ ຜ້າຫົ່ມ ຜ້າແພ. ໂດຍ. ມີຢູ່ບໍ່? ໂດຍ. ມີມຸ້ງເດ້ ມຸ້ງເຂົ້າໃຈເດ້. ອັນເຄື່ອງຂອງທີ່ວ່າຢູ່ພຸ້ນ ຜ້າຫົ່ມ ຜ້າແພ ນັ້ນກໍບໍ່ໄດ້ມີເອົາມານຳບໍ່ຊະ? ຫຼືວ່າເອົາມານຳຢູ່? ມາ ເອົາໄວ້ແດ່. ເຄື່ອງເຂົາກໍຂ້ອຍເອົາໄວ້ ເອົາແຕ່ເຄື່ອງຂ້ອຍນີ້. ເຄື່ອງຜົວກໍຂ້ອຍບໍ່ກ້າເມືອ ເມືອແຕ່ເຄື່ອງຂ້ອຍໄປຂໍນຳຫວຽດເດ້. ແຕ່ເລີກລາກັນນີ້ເຈົ້າກໍບໍ່ໄດ້ເມືອເລີຍເນາະ? ບໍ່ ລູກກໍຄືກັນ ບໍ່ໄດ້ໄປເລີຍ. ລູກນີ້ກໍບໍ່ໄດ້ເມືອໃກ້ພໍ່ເລີຍ? ໂດຍ. ຄ້າຍໆວ່າລູກນີ້ກໍຢູ່ນຳເຈົ້າແລ້ວເນາະ? ໂດຍ. ໂອ້ ສາມສີ່ຄົນນີ້ ໂອ້ ເຈົ້ານີ້ຮັບພາລະໜັກເດ້ບາດນີ້ເນາະ. ໜັກ. ປົກກະຕິແນວນີ້ພີ່ນ້ອງ ໂອ້ໂຕ ມື້ຕໍ່ມື້ນີ້ຈຶ່ງເທື່ອຢາກເຂົ້າຕົ້ມຂະໜົມເນາະ. ໂດຍ. ຍາມວຽກຍາມດອງເດ້ ລູກແຊວໆ ຢາກກິນ. ເຫັນລາວຊື້ສາລີແດ່ ຊື້ຂາຍນ້ຳຫວານແດ່ ຂາຍໝາກຫຸ່ງແດ່ ຢາກກິນ. ຂາຍແນວຢູ່ ແຊວໆ ຂາຍແນວຢູ່ແນວກິນເນາະ. ໂດຍ. ມັນຕົກອັນໃດ. ຈັງຫວະແບບຊີ້ເລີຍຊະ ລູກເຕົ້າຂໍເງິນຈັ່ງຊີ້ເລີຍຊະ ມີເງິນໃຫ້ລູກຊື້ກິນຂະໜົມຢູ່ບໍ່ເຊີ? ໄປຮ້ານຄ້າຮ້ານຫຍັງແບບຊີ້ ເຮົາໃຫ້ຢູ່ບໍ່? ໃຫ້. ໃຫ້ເທື່ອເທົ່າໃດ? ໃຫ້ເທື່ອ 1000. 1000? ໂດຍ. ມີເງິນ 1000 ກີບເນາະ. ໂດຍ. ຄືລາວ ພໍມັນຍັງພໍໂປຣຕີນໃຫ້ກໍເຂົາເອົາໄວ້ ຢ້ານລູກເປັນໄຂ້ເດ້ ເອົາໄວ້ ໄປໂຮງໝໍ. ນີ້ກໍລູກຂ້ອຍເປັນ ມັນຫຍັງ ເປັນໄຂ້ ຈະຂ້ອຍໄປຊື້ຢາໄວ້ໃຫ້ລູກ. ຈະຫຍອກກັນລູກ ຈະຫຍອກກັນເນາະ. ອັນຜູ້ນ້ອຍນີ້ໄດ້ເທົ່າຈັກປີແລ້ວນີ້ ຜູ້ນີ້? ນີ້ຮອດແລ້ວ ໂອ້ຍ 3 ປີ. 3 ປີປາຍບໍ່? 4 ປີແລ້ວ. 4 ປີແລ້ວເນາະ. ໂດຍ. ບັດນີ້ເຈົ້າບໍ່ໄດ້ໄປເຮັດວຽກບໍ່ ສະບາຍດີນະເອື້ອຍ? ບໍ່. ມື້ນີ້ນະ ຢູ່ເຮືອນກ່ອນບໍ່? ໂດຍ. ຕອນແລງຢາກຕັດກົກ ຢາກຕັດຕົ້ນມັນເດ້ ຢາກປູກມື້ອື່ນ. ຢາກປູກມັນຊັ້ນບໍ່? ໂດຍ ມື້ອື່ນປູກ. ມື້ອື່ນ. ໂດຍ ຕອນແລງຢາກຕັດ. ໂອ້ ມັນນີ້ຂອງເຈົ້າເອງຊັ້ນບໍ່? ໂດຍ. ໄກຢູ່ບໍ່ໝ່ອງເຮັດປູກສວນມັນ? ກິນແລ້ວສ່ວນໜຶ່ງ ແລ້ວຍັງສ່ວນໜຶ່ງ. ອໍ ໄກຢູ່ບໍ່ຈາກນີ້ໄປ? ບໍ່ໄກ ນ້ຳຫ້ວຍນີ້. ບໍ່ໄດ້ໄກປານໃດເນາະ. ໂດຍ ໄປຂີ່ລົດກໍໄດ້. ຂ້ອຍກໍຍ່າງ ຍ່າງຕີນ. ເຈົ້ານັ້ນຍ່າງໄປບໍ່? ໂດຍ. ອໍ ເລີຍ ໄປໃສເລີຍຈັ່ງ ດັກກ່ອນປະ. ເຮົາຊິໄປໃສເກາະ? ເນາະ ນີ້ກໍຊົງຊິຮູ້ແລ້ວ ພໍ່ແມ່ເລີກກັນເນາະ. ຮູ້ ຮູ້ຈັກແລ້ວບໍ່ລູກ? ບໍ່ ຈັກແລ້ວບໍ່ ພໍ່ກັບແມ່ເລີກລາກັນ? ຮູ້ ໂອ້ໂຫ. ຮະ ຈັກແລ້ວ. ລະ ໂດຍ ແລ້ວມັນຈະດັງເຕີ ຮະ ໂດຍ ເດີ ເວົ້າລາວໄດ້ຢູ່ເນາະ. ຢາກເວົ້າເປັນໆເດີລູກເດີ ບໍ່ຕ້ອງຢ້ານເດີ. ໂດຍ ເວົ້າ ເປັນໆ ເວົ້າດັງໆເດີ ນີ້ຜູ້ໃຫຍ່ເພິ່ນຊິເອັນດູເບິ່ງເນາະ ພີ່ນ້ອງເອີຍ. ນັ່ງເນາະ ນັ່ງນີ້ຕະໂມຢູ່ເນາະ. ຫ້ອງຄົວເນາະ ໜຶ້ງເຂົ້າໜຶ້ງນ້ຳ ກໍເຮັດຢູ່ເຮັດກິນຢູ່ນີ້ເນາະ. ໂດຍ. ເຮັດກິນແລ້ວ ແລ້ວກໍຕ້ອງແບ່ງກັນກັບຄອບຄົວໃຫຍ່ບໍ່ເອີຍ? ໂດຍ ແບ່ງໃຫ້ພໍ່ ແບ່ງພໍ່ກິນ. ໂດຍ. ຕົ້ມແກງໜໍ່ໄມ້ ຕົ້ມ ຕົ້ມຜັກ ແບ່ງໃຫ້ພໍ່ໃຫ້ອ້າຍ. ລົກຜັກລົກຫຍ້າເນາະ. ໂດຍ. ອັນເວົ້າແລ້ວລືມຖາມ ເຈົ້າຊື່ຫຍັງເກາະ? ຊື່ສີ. ຊື່ນະ ຊື່ແທ້ນະຊື່ສີບໍ່? ໂດຍ. ອໍ ສີ ພີ່ນ້ອງ ແຕ່ວ່າສ່ວນຫຼາຍນີ້ຄືຈະເອີ້ນທັງແມ່ນ້ອງເອິງເນາະ. ໂດຍ. ຊື່ນ້ອງເອິງ. ພີ່ນ້ອງ ເອົາຊະເນາະ ຫັ້ນແຫຼະພີ່ນ້ອງ ໂອ້ຍ ບໍ່ມາລູກເດີ ໃສ່ສົ້ງແດ່ເດີ ເດັກນ້ອຍຫຼາຍພີ່ນ້ອງເອີຍ. ບັດນີ້ກໍ່ສົ້ນຢູ່ນີ້ແຫຼະກ່ອນບັດນີ້ເນາະ. ໂດຍ. ເຮືອນມູນເຮືອນມັງຫັ້ນແຫຼະ ຄັນຊິເວົ້າກັນເນາະ. ພໍ່ນີ້ກໍຈັ່ງວ່າກັນເນາະ ອັນອາຍຸເທົ່າໃດກໍພໍ່ເຈົ້າ? ຢາກໄປເບິ່ງພໍ່. ພໍ່ບໍ່ໄດ້ປາກບໍ່ໄດ້ເວົ້າຊ້ຳ. ໂດຍ ໂດຍ ເອົາ ສະດຽວຈັ່ງວ່າກັນຊະພີ່ນ້ອງ ດຽວບໍ່ເຊີນຊິຂຶ້ນໄປເບິ່ງນຳຢູ່ ອັນມີແຕ່ວ່າ ດຽວບໍ່ຊຽງມາເດີ ດຽວໄປເອົາເຄື່ອງມາໃຫ້ກ່ອນເດີ. ໂດຍ. ນັ່ງຖ້າຢູ່ນີ້ເດີ. ໂດຍ. ດຽວມາພີ່ນ້ອງເອີຍ. ອັນມື້ນີ້ມາຫຍັງອັນນີ້ ເອົາມາເຮັດຫຍັງອັນນີ້ນະ? ເຮັດຕົ້ມ. ຕົ້ມ. ໂດຍ. ກິນບໍ່? ໂດຍ. ອໍ ຜັກໜາມເດ້. ຜັກຫຍັງລະ? ຜັກໜາມ. ໃສ່ລູກເບິ່ງ ຜັກໜາມບໍ່ນີ້ນະ? ໂດຍ. ໂອ້ ຕົ້ມຈ້ຳແຈ່ວເນາະ. ໄປເອົາ. ຄັກເດ້ນີ້. ເອົາກິນນະ. ນ້ອງເອິງ ໂດຍ ເອົານີ້ ນ້ອງເອິງມັດ ເບິ່ງມັດ. ນ້ອງເອິງບໍ່ເປັນຄົນເອົາ? ໂດຍ. ຂ້ອຍຕັດກົກໄມ້ຊື່ ນ້ອງເອິງເອົາຜັກນີ້. ໂດຍ ໂດຍ. ເອົາ ສະດຽວບໍ່ຊຽງມາເນາະ ນັ່ງຢູ່ນີ້ຖ້າເດີ. ໂດຍ. ອັນໄປເອົາອັນແນວນີ້ມາໃຫ້ລາວກ່ອນ ພີ່ນ້ອງ ຢູ່ລົດພຸ້ນລະ ດຽວມາ. ເອົາ ພີ່ນ້ອງເນາະ ເປັນໃດເນາະ ບໍ່ມີນ້ຳມັນຊ້ຳ ນ້ຳມັນມີຢູ່ບໍ່? ໝົດແລ້ວ. ບໍ່ມີເນາະ. ໂດຍ. ໂອ້ ເຮັດໃດຊະບາດນີ້ ຂົ້ວໃສ່ນ້ຳແລ້ວບາດນີ້ເນາະ. ໂດຍ. ເອົາ ອັນນີ້ບໍ່ຊຽງຊື້ໄຂ່ໄກ່ມາຝາກ. ໂດຍ. ເດີ ນີ້ແຫຼະພີ່ນ້ອງເອີຍ ພໍເຫັນເດັກນ້ອຍນີ້ແຫຼະພີ່ນ້ອງ ກິນໄຂ່ຈຽວໄຂ່ນີ້ເນາະ ອາຫານງ່າຍທີ່ສຸດ. ແລ້ວກໍຂະໜົມເດີ ເດີ ເອົາເບິ່ງ ດຽວເຮົາຂໍຖົງຢາງ ຈະເອົາໃສ່ຂະໜົມນີ້ກໍໄດ້ ນີ້ ເອົາໄວ້ໃຫ້ລູກກິນ ຈຽວໄຂ່ ຕົ້ມໄຂ່ເນາະ ໃຫ້ລູກກິນພໍບໍ່ອົດບໍ່ອອມເນາະ. ຢູ່ເບິ່ງແຕ່ລະຄົນພີ່ນ້ອງເນາະ ໂອ້ຍ ຫາຊ່ວຍໜ້ານຳເດີ ທາງນີ້ເດີ ຊ່ວຍໜ້າຊ່ວຍຕານຳເນາະ. ເກືອ ປາແດກ ແປ້ງນົວເດ້ ເປັນຈັ່ງໃດ ສາມີຢູ່ບໍ່? ມີແລ້ວ. ມີຢູ່ບໍ່? ໂດຍ. ຍັງ. ເອົາຫັ້ນແຫຼະ ວ່າກັນບາດນີ້ພີ່ນ້ອງ ຈັກມີແຕ່ເລີ່ມຕົ້ນຊີວິດໃໝ່ເທົ່ານັ້ນແຫຼະບາດນີ້ເນາະ. ໂດຍ. ບໍ່ແມ່ນບໍ່ໄດ້ ຊິບໍ່ກັບໄປຫາອີກບໍ່? ໂດຍ. ຖ້າວ່າຜົວກັບມາຢູ່ນຳເຈົ້າອີກເດ້ຊະ? ບໍ່ຢາກກັບ. ເຈົ້າຊິເອົາອີກບໍ່? ບໍ່. ບໍ່ເອົາແລ້ວເນາະ. ໂດຍ. ເລີກກັນນີ້ປະມານ 2 ເດືອນຊັ້ນບໍ່ ເຈົ້າເວົ້ານະ? ໂດຍ 2 ເດືອນແລ້ວ. 2 ເດືອນນີ້. 2 ເດືອນນີ້ເນາະ. ໂດຍ. ແບບທັງປະຮ້າງກັນແບບໃບຫຍັງສັນຍາຫຍັງຮຽບຮ້ອຍກັນແລ້ວເນາະ. ໂດຍ. ໂອ້ ເອົາ ມີແຕ່ເລີ່ມຕົ້ນຊີວິດໃໝ່ແລ້ວເຈົ້າ ແລ້ວຊິໜັກນັ້ນແຫຼະ ເພາະວ່າລູກເນາະ. ໂດຍ. ອີກຜູ້ໜຶ່ງອີກ ຍັງອີກນ້ອຍໆເອງເດ້ພີ່ນ້ອງ. ອັນນີ້ ຍັງສອງ ຍັງສອງໃຫຍ່ເດ້. ດີແຕ່ວ່າໃຫຍ່ ແຕ່ວ່າກໍຍັງບໍ່ໃຊ້ວຽກ ຍັງບໍ່ທັນໄດ້ໄດ້ເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ເນາະ ນ້ອງເອິງ ປໍຫຍັງກໍຮຽນລູກ? ຮະ ຮຽນປໍຫຍັງ? ຄືລາວຄືບໍ່ເວົ້າເອີຍ? ປົກກະຕິແບບນີ້ບໍ່? ບໍ່ກ້າເວົ້າບໍ່ ຫຼືວ່າອາຍ? ອາຍ ເບິ່ງໂທລະສັບເຂົາ ເຂົາບໍ່ໃຫ້ເດ້. ໂດຍ ໂດຍ ເນາະ ເອົາ ໂອເຄຊະເນາະ ດຽວເອົາເຄື່ອງຂອງໄວ້ເນາະ. ໂດຍ. ຈັ່ງວ່າຈັ່ງຄຸຍນຳກັນຊະພີ່ນ້ອງເອີຍເນາະ. ໂດຍ. ເອົາ ຢູ່ດີມີແຮງເດີ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ໂດຍ. ສະບາຍດີ ເນາະ ສະບາຍດີລູກ. ເອົາ ສູ້ໆເດີ ເດີ. ໂດຍ. ເອົາ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ໂດຍ ເຮົາຂໍໄມ້ນະ. ໂອເຄ ເອົາ ດຽວເອົາອັນນີ້ເຂົ້າໄປໄວ້ແລ້ວ ໃຫ້ແກະໃຫ້ລູກກິນໂລດອັນນີ້ ໃຫ້ລູກພໍມີແຮງ. ໂດຍ ໂດຍ ໄປ ເອົາລະພີ່ນ້ອງເນາະ. ບັນຍາກາດກະຕອນເວັນເນາະ ນີ້ແຫຼະທີ່ຊົມທີ່ພັກທີ່ພິງທີ່ເຊົາອາໄສຂອງທາງແມ່ລູກສີ່ເນາະ ແມ່ຮ້າງລູກສີ່ ບາດນີ້ພີ່ນ້ອງເອີຍ. ແມ່ລົງເອິງເນາະ ນ້ອຍໆ ສັງກະສີນີ້ກໍໝາກພ້າວມັນຫຼົ່ນຕົກໃສ່ນີ້ເນາະ ໂອ້ ຈົນລຸນີ້ພີ່ນ້ອງເອີຍເນາະ. ເອົາ ນັ້ນແຫຼະພີ່ນ້ອງເນາະ ຊື້ໄຂ່ກັບຂະໜົມເນາະ ມາໃຫ້ທາງລູກລາວພີ່ນ້ອງເອີຍ ວ່າເດັກນ້ອຍນະພີ່ນ້ອງ ເຫັນກໍຄືທາງນ້ອງເອິງຫັ້ນແຫຼະ ໂອ້ຍ ນັ່ງພັບຕາຢາບໆຢູ່ພີ່ນ້ອງເອີຍເນາະ. ເອົາເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ເລື່ອງລາວເນື້ອຫາກະຕາມທີ່ເຮົາພູດຄຸຍມານຳກັນຫັ້ນແຫຼະ ພີ່ນ້ອງ ກະເຮືອນຊານລານແປ້ນກະມອບໃຫ້ທາງຜົວເລີຍ ເພາະວ່າບໍ່ຢາກເວົ້າຫຍັງຫຼາຍເນາະ. ມັນຜິດມັນຖຽງກັນມາກໍອັນຕະລາຍນະພີ່ນ້ອງເອີຍ. ອັນນີ້ບໍ່ເຊື່ອກໍຕາມທີ່ທາງເອື້ອຍລາວເວົ້າໃຫ້ຟັງເນາະພີ່ນ້ອງເນາະ. ກະໄດ້ເລີກຮ້າງພາຈາກກັນແລ້ວພີ່ນ້ອງ ມີແຕ່ວ່າຫາຢູ່ຫາກິນຕ່າງຄົນຕ່າງຄອບຄົວແຍກຍ້າຍກັນບາດນີ້ພີ່ນ້ອງເນາະ. ສາເຫດຕົ້ນປາຍກໍຂຶ້ນຢູ່ກັບເລື່ອງຕໍຍໍຫັ້ນແຫຼະພີ່ນ້ອງ ທາງຜົວກັບພີ່ນ້ອງຕາມທີ່ເຮົາຮູ້ຈັກກັນແຫຼະ. ກໍເລີຍມັນທຳໃຫ້ລາວແຍກຍ້າຍອອກມາ ເພາະຢູ່ໄປມັນກໍອັນຕະລາຍຕໍ່ຊີວິດລາວກັບລູກເຕົ້າ ເພາະວ່າເຄີຍຕີເຄີຍຕົບຕີຫຍັງມານະພີ່ນ້ອງ ຮ່າງກາຍເນາະ ລາວກໍອົດຢູ່ແລ້ວພີ່ນ້ອງເອີຍ ບໍ່ຕິແລ້ວແຫຼະພີ່ນ້ອງເນາະ. ມາປັກຫຼັກປັກຖານຢູ່ໃນຄອບຄົວ ທັງເຮືອນພໍ່ເຮືອນແມ່ ເຮືອນໂກເຮືອນເກົ່ານີ້ແຫຼະບາດນີ້ພີ່ນ້ອງເອີຍ. ໄປເນາະ ມີຫຍັງເພີ່ມເຕີມຈັ່ງໃດກະເນາະ ຂຶ້ນນຳພີ່ນຳນ້ອງເດີ ເຂດນີ້ກະພີ່ນ້ອງເນາະ. ທາງຜູ້ເຊິ່ງກະຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ສະບາຍດີ.